ຊິເຈັບແຮງບໍ່? ໄປ ໄປ ຂຶ້ນລົດໄປ. ພີ່ນ້ອງເນາະ ເປີດພາບມາກະຟ້າຝົນຕົກບໍ່ໄດ້ຢ່າບໍ່ໄດ້ເຊົາ. ໂອ້ ທາງກະເປື້ອນເປື້ອນ. ກຳລັງຊິໄປຮັບນ້ອງບິວດີ້ ສາວພູໂທມາບອກວ່າດ່ວນເລີຍພີ່ນ້ອງ. ຈັກຊິເປັນແນວໃດ ໄປເບິ່ງຢູ່ໂຮງຮຽນກັນກ່ອນ. ຊິພາເພິ່ນໄປຫາໝໍເລີຍພີ່ນ້ອງເນາະ. ເຈັບທ້ອງບໍ່ຢາກໄປເຊົາ ເພິ່ນໂທມາຕອນ 10 ໂມງປາຍຕອນນີ້. ໂອ້ ທາງກະ ແຕ່ມັນບໍ່ມື່ນປານໃດເນາະ. ຄົນໄປຖືກຂອງບໍ່ປານໃດ. ຕ້ອງໄຫຼແລ້ວ. ຕອນແລກສາວຄູນາງສົ່ງມາກ່ອນ ແລ້ວສາວຄູອີກຄົນໜຶ່ງສົ່ງມາອີກ. ແລ້ວມາເອົານ້ອງວິວແດ່ ແລ້ວວ່າເພິ່ນຄືຊິເຈັບແຮງ ມັນເຄີຍເປັນບໍ່? ເຄີຍຢູ່. ທ້ອງ ທ້ອງໄປຫາໝໍໄວ້ໄດ້ຊຸມື້ນີ້. ຕັບໄສ້ພຸງເປື່ອຍ ຕາຍໄປແລ້ວວານນີ້ພີ່ນ້ອງ ເສຍໄປຄົນໜຶ່ງ. ເຈັບທ້ອງໄປຫາໝໍ ຕັບໄສ້ພຸງເປື່ອຍ ມັນເປັນນຳຫຍັງເນາະ? ຄືວ່າກະຫັນແຮງຢູ່ແຫຼະ ຫາບຜືຫາບຫຍັງໄດ້ວານຊືນນີ້ນະ. ເຈັບບາດດຽວອະ. ໄວ້ວ່າແທ້ຕິ. ຄົນມັນກໍບໍ່ຄວນຕາຍດອກເນາະ. ໄປຫາໝໍວ່າເອົາບໍ່ໄດ້ ຕວດເບິ່ງຂ້າງໃນເປື່ອຍບໍ່ໄດ້ວ່າ ເປື່ອຍໄວ້ເປື່ອຍວ່າແທ້. ຄືວ່າເຈັບບາດດຽວໜຶ່ງຕິ. ເຈັບຕອນດຽວໜຶ່ງບໍ່ ໄປຫາໝໍບາດດຽວຕາຍແລ້ວ. ເປັນເດືອນເປັນຫຍັງມາຍັງວ່າມັນເປື່ອຍເນາະ. ຫຼືວ່າເຮົາບໍ່ໄດ້ຕວດສຸຂະພາບບໍ່? ບໍ່ຕວດມັນກໍຕ້ອງເຈັບເດ້ເນາະຕຸ. ມັນກະເພາະນ້ອຍໆ ມັນເປັນແຜນ້ອຍຍັງເຈັບແສບຮອດນີ້ ເບິດຕັບໄສ້ພຸງເປື່ອຍເບິດ ເຈັບບາດດຽວ. ເຈັບມັນຈະອົດໄດ້ເນາະ. ຈະຕາຍມາແຕ່ໂຮງໝໍພຸ້ນແຫຼະເນາະ. ເມື່ອ 3-4 ໂມງ ປ້າຜິງລາວໄປດິນວ່າ ຍິນຢູ່ສຽງລູກລາວໄຫ້ແຊວໆຢູ່ຫັ້ນນະ ໄປຈັກວ່າລາວໂຊພຸ້ນນະ. ລາວບໍ່ໄດ້ໂຊນະ ແມ່ຕູ້ຮຽນກໍວ່າເຫັນລາວຫາບຜືຫາບຫຍັງຢູ່ ໄປນາໄປຫຍັງຢູ່. ໄປພຸ້ນມັນ ຫົວຊິຕາຍບໍ່ຕາຍ. ຄືໄລ່ ມັນຍືນເດ້ລາວ. ຍັງ ຜູ້ທີ່ຊອມໃຈແຕ່ເຫິງຕິ ລາວຍັງຫັນແຮງກວ່າອັນຜູ້ເປັນບາດດຽວ. ເຮັດນາຈົນແລ້ວ. ຍັງຢູ່. ມາແຕ່ສະຫວັນແລ້ວ ເພາະວ່າມື້ນັ້ນເຫັນຈອດລົດໄປກັບຜົວ. ຕົວດຽວເບິ່ງ ເຮົາໄປເອົາຢາ ເພິ່ນວ່າ. ໂອ້ ຕົວອີຄືໄປໄດ້ ຕົວຊອດລົດຈັກ ເບິ່ງໃສ່ອົກຊີຕັ້ງແຕ່ເທື່ອຕິ. ເອົາຢາກ່ອນ ມັນກໍຫັນແຮງປານນັ້ນເນາະ ທາງກໍທາງມັນຄັກແນ່ຂອງໃຜ. ມາຮອດໂຮງຮຽນເພິ່ນແລ້ວ. ເອົາໄດ້ໄໝລູກ? ຈະວ່າບໍ່ກິນເຂົ້າບໍ່ຈັກນີ້. ຫື? ແມ່ນ້ອງນ້ອຍກິນນົມນະ. ເອົາລູກ ມາຮອດໂຮງຮຽນເພິ່ນເລີຍ ພາເພິ່ນຊິໄປຫາໝໍເລີຍພີ່ນ້ອງ. ຢາກມານຳເລີຍນ້ອງ. ເອົາໄວ້ລູກ ໂດຍລູກ ສະບາຍດີ ເປັນຈັ່ງໃດ? ສະບາຍດີ ສະບາຍດີສາວຄູນຳລູກ. ສະບາຍດີສາວຄູແດ່. ໂດຍ ໄປ ໄປກິນຢາພັກຜ່ອນເດີ. ໂດຍ ຍິກແດກວ່າ ຊິເຈັບແຮງບໍ່? ໄປ ໄປ ຂຶ້ນລົດໄປ. ສະບາຍດີປ້າລຸງແດ່ລູກ ເປັນຈັ່ງໃດອາການນະ? ເປັນຈັ່ງໃດ? ເຈັບໝ່ອງໃດ? ເຈັບໝ່ອງໃດ? ບອກແມ່ດູ. ເຈັບໝ່ອງນີ້ ໝ່ອງນີ້. ເຈັບແຮງບໍ່? ເຈັບແຮງ. ດຽວຕູ້ໄວ້ລົດກ່ອນ ຕູ້ໄວ້ລົດກ່ອນ. ລາວໄປຫາໝໍດອກເນາະ. ຫາໝໍເນາະ ໃຫ້ໝໍຕວດເບິ່ງເນາະ. ເປັນໄສ້ເປື່ອຍຄືນາຍຕາຍວານນີ້ເດ້. ໄປ ດຽວຕວດລົດໄປ ຕັບໄສ້ພຸງເປື່ອຍ ກໍໄປຫາໝໍ. ໂອ້ ມາຮຽນບໍ່ຮອດເຄິ່ງມື້ຊ້ຳນີ້. ມັນຢຽບນ້ຳໄໝລູກ? ຮາກບໍ່ ຢາກຮາກບໍ່? ເຈົ້າບໍ່ກິນເຂົ້າຈັກເຊົ້ານີ້ບໍ່? ໂຮງຮຽນມາໂຮງຮຽນກິນຢູ່ບໍ່? ຂຶ້ນມາລູກ ກິນກັບຫຍັງ? ລູກ. ເຈັບແຮງບໍ່? ເຈັບແຮງບໍ່? ສະບາຍດີ. ເບິ່ງຫາຫົວຫຸ້ມບໍ່? ຫົວກໍບໍ່ໄດ້ຫຸ້ມ ມັນເຈັບທ້ອງ. ເຈັບທ້ອງ. ອັນນີ້ແມ່ບອກຢ່າກິນຂະໜົມຫຼາຍເດີ ບາດນີ້ເດີ ນ້ຳກັດນ້ຳໃສເດ້ ຕັບໄສ້ພຸງເປື່ອຍ. ບາດນີ້ເພິ່ນບໍ່ໃຫ້ກິນເຂົ້າຕົ້ມຂະໜົມ ເພິ່ນວ່າ. ເຈົ້າເຈັບ ເຈັບແຕ່ທ້ອງບໍ່? ບໍ່ໄດ້ວິນຫົວບໍ່? ຫຶ? ບໍ່ໄດ້ຢາກຫາບໍ່ວິນ? ບໍ່ໄດ້ຫາ. ບອກໝູ່ຢູ່ບໍ່ມາ? ບໍ່ໄດ້ບອກ. ເຂົາເຈັບທ້ອງແຮງກໍເລີຍບໍ່ບອກ. ເຈັບທ້ອງແຮງກໍເລີຍບໍ່ໄດ້ບອກໝູ່. ໝູ່ຊິຫາແລ້ວວ່າບິວດີ້ໄປໃສ ຄືເມືອແຕ່ເວັນແທ້. ດຽວຈະເຄິ່ງມື້ບໍ່ບິວ 11 ໂມງ. ຮຽນໄດ້ຄາບໜຶ່ງ ຮຽນຍັງເຊົ້ານີ້ດອກ. ຢ່າເບິ່ງເດີ ຢ່າເບິ່ງໂທລະທັດເດີ ວິນຫົວແມ່ນບໍ່? ຢ່າວິນຫົວ ຢ່າຮາກ. ເຈັບທ້ອງ. ເຈັບທ້ອງ ມັນກໍເຊົາ. ບໍ່ໄດ້ວິນບໍ່? ມັນບໍ່ໄດ້ເຈັບດອກ. ເຈັບແບບຕຸບໆບໍ່? ມັນເຈັບແບບກ່ຽວໆເຂົ້າ. ກ່ຽວເຂົ້າ. ລຳໄສ້ຂາດຄືເພິ່ນບອກ. ຢ້ານວິວ ຖ້າລຳໄສ້ຂາດ ລຳໄສ້ເປື່ອຍ ເຈົ້າຊິຢ້ານບໍ່? ຢ້ານ. ໄຫ້ບໍ່? ໄຫ້. ໄຫ້. ຖ້າໄປກວດແລ້ວ ລຸງໝໍບອກວ່າໄສ້ເປື່ອຍເບິດແລ້ວ ເຈົ້າຊິເຮັດແນວໃດ? ໄຫ້. ໄຫ້. ບາງເທື່ອມັນຕໍ່ບໍ່ໄດ້ເດ້ ເຮັດແນວໃດບັດນີ້? ຕາຍ. ຮະ? ຕາຍ. ຕາຍ. ເອົ້າ ແມ່ນວ່າຢູ່ໃຜບັດນີ້? ຢູ່ກັບເຈນ. ຢູ່ກັບເຈນ. ບໍ່ແລ້ວ ເຈນກໍເຈນບໍ່? ຖ້າໄປບອກຟັງຄວາມແມ່ແນ່ຫວາ. ປ້າແນ່ລູກ. ແຕ່ຄູຍັງສົ່ງບອກແມ່ຜູ້ໜຶ່ງນະ. ອັນເຈົ້າຄູ ຄູໃຊ່ ອີກຄົນໜຶ່ງນະ ບໍ່ແມ່ນສາວຄູນາງ ອີກຄົນໜຶ່ງນະ ສາວຄູຫຍັງ ມາສອນໃໝ່ບໍ່? ມາສອນໃໝ່ບໍ່? ເພິ່ນຊື່ສາວຄູຫຍັງ? ບໍ່ຮູ້. ເອົ້າ ຖາມແດ່ລູກ ເພິ່ນຫາກໍມາມື້ນີ້ບໍ່? ມາແຕ່ເຫິງເລີຍ. ເອົ້າ ຢູ່ຫ້ອງໃດ? ຢູ່ອັນລ້ຽງເດັກ. ຫ້ອງລ້ຽງເດັກ. ຜູ້ນັ້ນແຫຼະສົ່ງບອກໃຫ້ໄປເນາະ ແລ້ວກໍສາວຜູ້ນາງກໍສົ່ງບອກ. ແມ່ເຮົາບໍ່ຢາກໄປຫາໝໍ. ເອົາໄປມັນຊິເຊົາ ຊິຮູ້ບໍ່ວ່າໄສ້ເປື່ອຍຫຼືໄສ້ບໍ່ເປື່ອຍ? ເຫັນບໍ່ ລົດມັນເພິ່ນເອົາເມືອວານນີ້ນະ. ເຈົ້າໃຊ້ລົດວິວໄປບໍ່? ເອົາບໍ່ລົດວິວໄປ? ລົດນອນ ລົດວິວນະ ມີຄົນຕາຍຫຼາຍ. ບໍ່ເອົາ. ບໍ່ເອົາເລີຍ ຂີ່ລົດເຮົາໄປ. ໄປເນຍ ໄປໃຫ້ລຸງໝໍກວດ. ຢ້ານສັກຢາ. ບໍ່ສັກ ກໍບໍ່ເປັນບໍ່ແຮງ ກໍບໍ່ສັກ ເອົາແຕ່ຢາມາກິນ. ກວດເບິ່ງກ່ອນເນາະ. ເພິ່ນກໍກວດເບິ່ງກ່ອນ ມັນເປັນແຮງຫຼືເປັນບໍ່ແຮງ. ຖ້າບໍ່ເປັນບໍ່ແຮງກໍບໍ່ສັກ ຖ້າເປັນແຮງກໍສັກ. ເອົາຢາມາກິນ ຢາຕົວເບິດແລ້ວບໍ່ ຢາ? ຍັງຢູ່. ອັນນັ້ນມັນຢາດີໄຂ້ນະ ມັນຢາດີເຈັບທ້ອງ. ອັນນັ້ນຫັ້ນເດ້ ອັນທີ່ແມ່ຖອກຖິ້ມ. ນັ້ນແລ້ວ. ຢາດີກະເພາະ. ດີກະເພາະບໍ່? ໃຫ້ຖອກບໍ່? ຍັງບໍ່ໄດ້ຖອກເລີຍ ໃຫ້ຕູ້ເຈົ້າບໍ່? ເອີ ແມ່ນຕູ້ ແມ່ຕູ້ຖອກບໍ່? ນີ້ ໄປຕູ້ແກເບິ່ງ. ແມ່ ມື້ກີ້ນີ້ນະ ນ້ອງຊູນີໄຫ້ ເປັນຫຍັງກະບໍ່? ນ້ອງຊູນີໄຫ້ ເຂົາຢາກມາເລີຍ ເລີຍມານຳແມ່ລາວ. ເປັນຫຍັງບໍ່ຮູ້. ບໍ່ແມ່ນແມ່ ບໍ່ແມ່ນແມ່ລາວ. ແມ່ລາວບໍ່? ແມ່ລາວໃຜຈະ? ຢູ່ເຮືອນ. ຢູ່ເຮືອນ. ເອົາ ແມ່ລ້ຽງລາວເດ້. ຮະ? ແມ່ລ້ຽງ. ແມ່ລ້ຽງ ແມ່ລ້ຽງຄືເຮົາຝາກລ້ຽງນະ. ແມ່ລ້ຽງ. ອໍ ແມ່ລ້ຽງ ອັນທີ່ຝາກລ້ຽງ ອັນທີ່ເຮົາຕອນຍັງນ້ອຍນະ. ເອີ ຄືນ້ອງພິງເລີຍ ແຕ່ເຈົ້າບໍ່ໄດ້ຝາກລ້ຽງ ເຈົ້ານະ ອະນຸບານໜຶ່ງເລີຍ. ອໍ ໃນນ້ຳຖ້ວມຄ້າຍຕຳຫຼວດວິວ. ໃຊ່. ເນາະ ຖ້າເບິ່ງຈົນໃນນ້ຳຖ້ວມຮອດບ້ານໂຄກໄດ້ນີ້ ວິວຊິໄປຢູ່ໃສເດ້ນີ້? ແມ່ ເຊົາແລ້ວບໍ່ທ້ອງນັ້ນນີ້ນະ? ຍັງ. ຖ້າເຊົາແລ້ວໄປຝາກໄວ້ນຳສາວຄູອີກເດ້ນີ້ ໄປບໍ່? ຍັງປວດຢູ່. ຍັງປວດຢູ່. ມັນຢາກ ເຈົ້ານັ້ນກຳລັງນັ່ງເຮັດຫຍັງ? ກຳລັງສະມາທິບໍ່ກິນ? ນັ່ງສະມາທິຢູ່ເສີຍໆ ແລ້ວເຮົາກໍເຈັບທ້ອງ. ເຈົ້າບອກສາວຄູບໍ່? ບອກຢູ່. ເຈົ້າວ່າແນວໃດ? ສາວຄູລາເຈັບທ້ອງ. ເຈົ້າບອກສາວຄູສົມພານບໍ່ ຄືແມ່ຄູສຸ? ແມ່ຄູສຸ. ເອົາຄົນຫິ້ວກະປຸງກະເປົາມາ ເອົາ ເຕັມເລີຍຢູ່ ມີຄິວຫຼາຍໄປຈັກອັນນີ້. ມີກະເປົາລາຍແຊກໜຶ່ງ ປ້າດໂທ້ ນອນພີ້ບໍ່? ໄປ ຕຽມຕົວ ຫຸ້ພຸງໃຫ້ລຸງໝໍເບິ່ງ. ມັນຊິເປັນຈັ່ງໃດລະ ໝູນເບິ່ງນະ. ແມ່ ແມ່. ລົດໃຜນະ ມີແຕ່ຂີ້ຝຸ່ນນະ ລົດລາວຂັບຢູ່ບໍ່? ເນາະ ບິວລົດຫ້າງນະຈ໊ະ ບິວຈະວ່າອັນຢື້ຂຶ້ນນຳໂທລະສັບນະ ຈະບິວ ທີ່ວ່າມີໜອນນະບິວ ມີໜອນແລ້ວກໍມີພະຍາດນະຈະ ຈະວ່າເປັນແບບນັ້ນ ຈະໄປຢື້ໃຫ້ລຸງໝໍຢື້ເບິ່ງໄປ ມາລູກ ມາ ແມ່ເປັນກະເປົາມາ ທີຫຼັງແມ່ເວົ້າເອງບໍ່ ເອົາລູກມາ. ປັດເກີບ ປັດເກີບ ແມ່ ເຂົ້າມາເລີຍລູກ ເຂົ້າມາເລີຍລູກ ໄປ ໄປ ແມ່ເຂົ້ານຳໄປ ໄປຄົນເກັ່ງ. ລຸງໝໍບໍ່ໄດ້ຢູ່ ມີແຕ່ສາວໝໍນະ ເຂົ້າມາ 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 ນອນລົງ ນອນລົງ. ເປັນຫຍັງ? ເພິ່ນວ່າເພິ່ນເຈັບທ້ອງ ເຈັບທ້ອງແບບກິ້ວໆ ເພິ່ນວ່າ ໄປໂຮງຮຽນຫາກໍໄດ້ເຄິ່ງມື້ ໄປຮັບຢູ່ໂຮງຮຽນເລີຍ. ບໍ່ໄດ້ຂີ້ບໍ່ລູກ? ບໍ່ໄດ້ຂີ້ເປັນນ້ຳບໍ່? ມັນບິດມາເປັນບາດຊື່ໆ. ໄຂ້ຄືຊິບໍ່ມີດອກ. ຈັກປີແລ້ວກໍ ສະໝໍກໍລືມລະ. 5 ປີ ບິວດີ້ 5 ປີປາຍແລ້ວ. ຢ່າເກົາຫົວລູກ ແມ່ບອກຊາກຫົວເດີ. ຮະ? ເມື່ອນະ? ຕອນໃດກໍໄດ້. ຖ້າເບິ່ງເດີ ຖ້າເບິ່ງໃນຈໍເດີ ຈະວ່າຄືເພິ່ນເອົາລົງໂທລະສັບດີຈັກບິວ ມັນມີໜອນເຍີະໆນະ ມີພະຍາດເລີຍ. ໂອ້ຍ ສັກມື. ໄປຕວດເລືອດເລີຍລູກ ມີເລືອດ ເພິ່ນເອົາເລືອດເດ້. ບໍ່ໃຫ້ ບໍ່ໃຫ້ ເຈົ້າໃນກ້ອງແມ່ປິວເດ້ ຖ້າມີໃຫ້. ເພິ່ນເກັ່ງເນາະ ອັນນະ ໂອ້ ນີ້ຕັບໃສ່ພຸງນະບິວ ເອີຍນະ ຢຸດນະບິວ ອັນນີ້ຊິເປັນຫຍັງ ເປັນປອດ. ເບິ່ງມືງາມດູ. ຄົນສວຍໆເດຊິໃຫ້. ໜຶ່ງ ສອງ ສາມ ປິບ ນີ້ ນີ້ ບໍ່ໄດ້ເຈັບ. ເຈັບບໍ່ໄດ້ຫຍັງເດີ. ນ້ອງກ້ອຍໄປໂຮງຮຽນບໍ່ມື້ນີ້ບິວ? ແມ່ນບໍ່? ໄປຢູ່ຫ້ອງດຽວກັບນ້ອງກ້ອຍບໍ່? ແມ່ນບໍ່? ລາວບໍ່ໄດ້ ແມ່ເພິ່ນອັນນັ້ນ ນ້າສາວບໍ່ ຄືປ້າເພິ່ນນັ້ນນະ ຖືພາຫະ ລາວຄອດລູກແລ້ວບໍ່? ພັກເກີດລູກແລ້ວເດນີ້. ເຈັບເລີຍ. ເຈັບບໍ່ລູກ? ແມ່ ໝໍຄືບີບແຮງແທ້? ເອົ້າ ໃຫ້ເລືອດອອກມາ. ບໍ່ຊັ້ນມັນກໍເລືອດບໍ່ອອກເດ້ລູກ. ຄັນບໍ່ບີບແຮງ ເລືອດມັນກໍບໍ່ມາ. ໄປໂຮງຮຽນເຄິ່ງຄາບ ບາດເຈັບຊ້ຳຕິ. ແມ່ນ ສາວຄູໂທບອກມາເອົາເດີ ບິວດີ້ເພິ່ນເຈັບໜ້າຫິ້ວໜ້າຫິດຢູ່. ແມ່ ແມ່. ຮະ? ອ້າວ ຮຽບຮ້ອຍ ກຳໄວ້ເລີຍ ອາຍຸ ເກັ່ງແທ້ ຊິເປັນຈັງ ຍັງເຫຼືອແຕ່ພຸງ ບັດນີ້ຕວດພຸງກ່ອນ ໃຫ້ໝໍຕວດ ມາເຊື່ອກັນເດີ. ແມ່ ມັນຄືຂີ້ ເອົາຢາຂ້າເຊື້ອໂລກເດີລູກ ຢາເຫຼົ້າເກົ້າສິບ. ຄືເສື້ອຂຶ້ນລູກ ອັນນັ້ນ ນອນລົງນີ້ລູກ ໄປນອນລົງ. ແມ່ນຈັກບິວມີໜອນຢູ່ຈັກນີ້ ໜອນເຕັມເລີຍພຸ້ນນະ ໂຕໃຫຍ່ ໃຫຍ່ໜຶ່ງພຸ້ນນະ. ລຳໄສ້ອັກເສບ. ນັ້ນເດ ເອີຍ ນີ້ນ້ອຍນັ້ນກໍເປັນລຳໄສ້ເນາະ. ບໍ່ກິນຂະໜົມຫຼາຍເດີລູກເດີ. ນັ້ນເດ ທາງນີ້ບໍ່ໃຫ້ກິນນົມ ເອົາ ມັນເຢັນລູກ. ເຈັບແລ້ວມັນບິດມາເປັນບາດ. ແມ່ນໆ ເພິ່ນເປັນໄປຊັ້ນ. ຍ ເອົາສະໝໍຢູ່ນອກເຂົ້າໜຶ່ງເດີ ລຸກໄດ້ ລຸກໄດ້ລູກ ໜຶ່ງ ສອງ ສາມ ຄືລົງເສື້ອ ດຶງລົງເສື້ອ ໄປ ເອົາຂານອອກ ເອີ ນັ້ນເດີ ແມ່ ເອົາມາ ເອົາໄວ້ ເອົາມາ ໜຶ່ງ ສອງ ສາມ ຢ່າຮື້ເສື້ອນະ ເປັນຫຍັງ ເອົາມາໜ້າຂາ ເອີຍ ຊັກລຳໄສ້ ໃຫ້ກົວລຳໄສ້ ຫົວລຳໄສ້ເປື່ອຍ ເຫັນບໍ່ ເຫັນບໍ່ ສະໝໍບອກລຳໄສ້ເປື່ອຍ ມາພີ້ລູກ ມານັ່ງຖ້າໂຕະ ເດ້ ມາຖ້າຈຸບກ່ອນບາດໜຶ່ງ ບໍ່ ບໍ່ໄດ້ໃຫ້ ບໍ່ໄດ້ໃຫ້ບໍ່ ໃຫ້ບໍ່ຕູ້ ລຳໄສ້ອັກເສບ ມາພີ້ລູກ ຈຸບກ່ອນໄວ້ ພີ້ມານອນ ພີ້ມານອນ ເສື້ອມານອນ ທີ່ນອນ ລົດຢູ່ດອກ 7-8 ແສນ ພີ່ນ້ອງເນາະ ເບິດພັນປາຍ ປະມານພັນປາຍກວ່າບາດ. ໝາເພິ່ນນີ້ດີເນາະ ໝາເພິ່ນດີ ໄປຫາໝໍເລີຍ ຄລີນິກກະເຄີຍໄປຢູ່ພີ່ນ້ອງ ຄລີນິກແບບນ້ອຍໆແບບນີ້ນະ ແຕ່ວ່າຂອງລາວນີ້ດີ ຕັ້ງແຕ່ນ້ອງບິວຕີ້ຍັງນ້ອຍ ນ້ອງເຈນນີ້ກໍມາ ແມ່ຕູ້ກໍມາ ແມ່ຕູ້ກໍປີມັນຂາດຢູ່ນີ້ ພາລາວນີ້ແຫຼະ ພາລາວໄປຟອກນີ້ ທີ່ລາວບໍ່ໄດ້ມາ ໄປຟອກກໍມາຄືເກົ່າແຫຼະພີ່ນ້ອງ ມາແມ່ ມາກວດເບິ່ງເລືອດ ເຈົ້າຄູສົ່ງລາຍງານກຸ່ມມັນຊ່ວງທ່ຽງແລ້ວພີ່ນ້ອງເນາະ ບໍ່ໄດ້ເບິ່ງບິວຕີ້ໃນກຸ່ມແດ່ມື້ນີ້ພີ່ນ້ອງເອີຍ ມາແລ້ວດ່ວນເນາະ ຄູໂທບອກດ່ວນໆເລີຍ. ເຂົ້າໃຫ້ປະຕູອຸ້ມຢູ່ ໂອ້ ເກັ່ງ ໄປ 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 ໃຫ້ມົດກັດແດ່ເດີ ເກັ່ງ ໃຫ້ມົດກັດກົ້ນເດີ ບໍ່ ເປັນໄດ ເຈັບບໍ່? ບໍ່ ນີ້ ຢ້ານຊິລະ ໂອ້ ໄປ ໄປຖ້າ ໄປຈ່າຍເງິນເພິ່ນກ່ອນ ນັ່ງພຸ້ນກໍໄປໄດ້ແລ້ວ ເອົາຢາກ່ອນເດີ ຕື່ນບໍ່ຢູ່ ເອີ ຈື່ຢູ່ບໍ່ ສາວໝໍບອກນະ ດຽວ ເອີຍ ເພິ່ນບອກວ່າແນວໃດກິນນີ້ນະ ເພິ່ນ ສາວໝໍບອກວ່າເຈົ້າບໍ່ໄດ້ເຂົ້າໄປຟັງນຳແມ່ກິນນີ້ ອໍ ໄປຟັງບໍ່ເສັດນີ້ ເພິ່ນບອກວ່າບໍ່ໃຫ້ກິນເຢັນ ບໍ່ໃຫ້ກິນຂະໜົມຫຼາຍ ແລ້ວກໍບໍ່ໃຫ້ກິນໝີ່ ຈື່ໄວ້ເດີ ບໍ່ໃຫ້ກິນເສັ້ນ ເພິ່ນເວົ້ານະ ເອົາໄປໂຮງຮຽນມີແຕ່ເສັ້ນ ບາດນີ້ເຮັດແນວໃດບາດນີ້ ບໍ່ໃຫ້ກິນເສັ້ນ ແລ້ວກັນ ລຳໄສ້ອັກເສບ ມັນຈຶ່ງເຈັບນະ ນັ້ນແຫຼະ ພໍດີແລ້ວມັນບໍ່ເປື່ອຍ ຄືຢາອັນນັ້ນເສຍວານນີ້ວິວ ຕາຍ ເພິ່ນກໍເຫັນກຸ້ງກຸ້ງຢູ່ມື້ເຊົ້າ ນັ້ນແລ້ວ ລົດວິວໆເມື່ອວານນີ້ເດ້ ໄປຊື້ຢາຊາຫົວໃຫ້ແມ່ຕູ້ເດີຕູ້ ຮ້ານເທິງບໍ່? ຮ້ານເທິງຫັ້ນພຸ້ນນະ ໄປເພິ່ນເຊົ້ານີ້ກໍໄດ້ ເອີ ບໍ່ມີແລ້ວ ບໍ່ມີ ສິບລາບຢູ່ ເຂົາສົ່ງຮູບມາໃຫ້ເບິ່ງ ເອີ ແມ່ 210,000 ຮະ? ແມ່ເຊເວັ່ນແລ້ວຢາກກິນນົມ ລໍໃຫ້ມັນອຸ່ນໆກ່ອນ ດຽວມັນຈະ ເອີ ໄປຊື້ຮ້ານປູນາກໍໄດ້ ມັນຖົງຈະໄດ້ເບິດແລ້ວ ມັນຖົງຈະນະ ເອີ ຍັງຢູ່ ເອີ ເອົາໃນຖົງນີ້ລູກ ເອົາ ມັນຈືດ ມັນຈືດ ເອົາ ນົມເຈົ້າຂອງກິນ ວ່າຊິວ່າມັນຈືດ ຕົວເອງກິນຢູ່ ນົມກໍຊິຢາແລ້ວວ່າຊະ ນົມຕົວນີ້ໃຫ້ນ້ອງກິນຜູ້ດຽວບໍ່? ເອີ ບໍ່ຕ້ອງດູດເຕົ້າເລີຍເສຍເດີ ຢ່າເລີຍເດີ ບັດນີ້ເດີ ກິນເຂົ້າກ່ອງໄດ້ນົມນັ້ນນະ ເຫັນບໍ່ ເພິ່ນວ່າມື້ດູດເຕົ້າ ເພິ່ນວ່າ ກິນນີ້ນະ ມັນລົມເຂົ້າໄປໃນພຸງໃນໄສ້ ແລ້ວມັນຖືກລຳໄສ້ ແລ້ວລົມເຂົ້າໄປໃນພຸງ ເພິ່ນໝໍບອກກິນນະ ຖາມວ່າຍັງກິນເຕົ້າອີກບໍ່? ກິນວ່າ ໂອ້ ເຊົາເລີຍບາດນີ້ວ່າ ກິນນົມນັ້ນບໍ່ໄດ້ກິນເຕົ້າເລີຍ ກິນນົມນັ້ນ ເຫັນບໍ່ ສາວໝໍບອກແລ້ວວິວ ເອີ ຊຸດງາມແທ້ວິວ ເອີ ແຕ່ແພງແທ້ວິວ ຕູ້ຕາຍ ໄປວິວເຂົ້າເບິ່ງນຳແມ່ບໍ່? ນີ້ນະ ຮ້ານປູນານີ້ ເຂົ້າ ເອີ ໄປເຂົ້າໄປເບິ່ງໄປ ເຈັບ ເຈັບບໍ່? ເຈັບກໍບໍ່ລົງ ໃຫ້ລູກນອນນັ່ງຖ້າເນາະ ແມ່